ຈຸດປະສົງຫຼັກໆຂອງການຈັດງານຂອງພວກເຮົາ ກໍອັນທີໜຶ່ງ ກໍເພື່ອອະນຸລັກຮັກສາຮີດຄອງປະເພນີອັນດີງາມຂອງບັນດາເຜົ່າໄວ້ໃຫ້ຄູ່ກັບພວກເຮົາຕະຫຼອດໄປ. ຈຸດປະສົງທີສອງ ກໍເພື່ອຜູກແໜ້ນຄວາມສາມັກຄີຂອງບັນດາເຜົ່າ, ເຊິ່ງວ່າພວກເຮົາໄດ້ຮຽກໂຮມເອົາບັນດາເຜົ່າທີ່ມີງານບຸນໃກ້ຄຽງກັນເນາະ ແລະ ມາຈັດງານບຸນໃນວັນດຽວກັນຢູ່ພາຍໃນເທດສະບານແຂວງຂອງພວກເຮົາ. ອັນທີສາມ ຈຸດປະສົງໃຫຍ່ຫຼັກຂອງພວກເຮົາກໍແມ່ນເພື່ອສົ່ງເສີມການທ່ອງທ່ຽວ. ພວກເຮົາຈະສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວໃນເທດສະການງານບຸນປະເພນີບັນດາເຜົ່າຂອງພວກເຮົານີ້ນັບມື້ໃຫ້ຫຼາຍຂຶ້ນເນາະ. ສະນັ້ນເນາະ ໃນນາມຕາງໜ້າໃຫ້ແກ່ຄະນະຮັບຜິດຊອບຈັດງານບຸນປະເພນີບັນດາເຜົ່າຂອງແຂວງເນາະ ກະປີໜຶ່ງກະຖືວ່າມີເທື່ອໜຶ່ງ, ຈຶ່ງຂໍຮຽກຮ້ອງເຊີນຊວນເອົາບັນດາພີ່ນ້ອງເນາະ ເພື່ອນມິດທີ່ຢູ່ໃກ້ຄຽງ, ບັນດາແຂວງ ແລະ ບັນດາແຂກພາຍໃນ ແລະ ຕ່າງປະເທດເນາະ ໃນໂອກາດອັນບຸນປະເພນີບັນດາເຜົ່າຂອງພວກເຮົາ ປີໜຶ່ງກໍມີເທື່ອໜຶ່ງ, ເຊິ່ງວ່າຈະຈັດຂຶ້ນທຸກໆກາງເດືອນມັງກອນຂອງແຕ່ລະປີເນາະ. ສະນັ້ນເຊີນຊວນບັນດາທ່ານມາທ່ຽວຊົມທັງແຂວງອຸດົມໄຊ ແລະ ທ່ຽວຊົມງານບຸນປະເພນີຂອງພວກເຮົາ ແລ້ວກະມາສົ່ງເສີມເນາະ ວັດທະນະທຳ ແລ້ວກະທ່ຽວຊົມແຫຼ່ງທ່ອງທ່ຽວຂອງພວກເຮົາ ໃຫ້ນັບມື້ໃຫ້ມີຄົນເຂົ້າມາທ່ຽວຫຼາຍໆຍິ່ງຂຶ້ນ. ແລະ ພ້ອມດຽວກັນນີ້ເນາະ ກໍຂໍຮຽກຮ້ອງເຊີນຊວນມາຍັງຊາວແຂວງອຸດົມໄຊເນາະ ກໍຄືໂດຍສະເພາະກໍແມ່ນຜູ້ປະກອບການທຸລະກິດທ່ອງທ່ຽວ ກໍຢາກໃຫ້ອັນນາ ພວກເຮົາຫັ້ນກະກຽມຄວາມພ້ອມໃນການຕ້ອນຮັບແຂກຄົນ ເປັນຕົ້ນແມ່ນກໍຕ້ອງໄດ້ປັບປຸງສະຖານທີ່ອາຄານການບໍລິການເນາະ ສະຖານທີ່ພັກແຮມຕ່າງໆ ເພື່ອບໍລິການແຂກຄົນທີ່ມາທ່ອງທ່ຽວແຂວງອຸດົມໄຊ ພວກເຮົາໃຫ້ມີຄວາມເພິ່ງພໍໃຈ.